ສະບາຍດີ, ວັນນີ້ກໍວັນທີ 29 ເດືອນ 7 ປີ 2024 ນະ, ມາອັບເດດລະຫັດຢູ່ໃນເທເລແກຣມເພື່ອໄຂເອົາລາງວັນ 1 ລ້ານນະ. ກໍກົດເທເລແກຣມເຂົ້າໄປ, ເຂົ້າມາໃນລະບົບນະ. ທຸກຄົນທີ່ມີແຮງຂຸດຢູ່ແລ້ວກໍຈະໄດ້ຮັບຫຼຽນຈຳນວນເທົ່າໃດເທົ່າໃດຢູ່ນີ້ນະ, ຂຶ້ນກັບແຮງຂຸດຂອງແຕ່ລະຄົນວ່າຫຼາຍຫຼືໜ້ອຍນະ. ໄດ້ຫຼຽນມາແບບນີ້ຟຣີໆ ກໍຢ່າລືມເອົາໄປຊື້ແຮງຂຸດຢູ່ດ້ານເທິງນີ້ເດີ. ຕອນນີ້ກໍເອົາລະຫັດປະຈຳວັນນະ, ສ່ວນ Daily Day ນະ, Daily Day ກໍໃຫ້ທຸກຄົນໄປກົດຮັບທຸກໆມື້ນະ. Daily Day ເນີ້ຍກໍຈະຮັບທຸກໆມື້ຕາມແຕ່ລະມື້ທີ່ທຸກຄົນໃຊ້ງານນະ. ຂ້າພະເຈົ້າຫາກໍໃຊ້ງານໄດ້ມື້ທີ 7 ໃນມື້ນີ້ນະ, ກໍໄດ້ຮັບ 100,000 ກໍກົດຮັບສິດເຂົ້າໄປນະ. ຂ້າພະເຈົ້າຫາກໍໃຊ້ງານພຽງແຕ່ 7 ມື້ນະ. ບັດນີ້ກໍມາທີ່ລະຫັດປະຈຳວັນນະ, ລະຫັດປະຈຳວັນກໍກົດລະຫັດປະຈຳວັນ, ໄຂລະຫັດໄດ້ກໍຈະໄດ້ຮັບ 1 ລ້ານນະ. ລະຫັດມື້ນີ້ກໍເປັນແບບນີ້ນະ. ນີ້ຄືລະຫັດປະຈຳວັນມື້ນີ້ນະ, ກໍຂຽນວ່າ bright bright ຄ້າຍໆກັບຄຳວ່າຂວາຫັ້ນແຫຼະເນາະ. ອາດຈະແມ່ນຂວາບໍ ຫຼືວ່າແປຈັ່ງໃດກໍບໍ່ແນ່ໃຈປານໃດເນາະ. ລະຫັດນີ້ໃຊ້ໄດ້ສະເພາະວັນທີ 29 ເດືອນ 7 ປີ 2024 ເດີ. ຄັນແຕ່ວ່າກາຍວັນນີ້ ກາຍມື້ນີ້ໄປກໍຈະເປັນລະຫັດໃໝ່ ໃຊ້ງານບໍ່ໄດ້ແລ້ວເນາະ. ຕ້ອງໄດ້ອັບເດດທຸກໆມື້, ມີການອັບເດດທຸກໆມື້. ສະນັ້ນໃຫ້ທຸກຄົນກົດຕິດຕາມນະ, ກົດຕິດຕາມເວລາທີ່ຂ້າພະເຈົ້າມີການອັບເດດເຂົ້າມາ ຈຶ່ງຈະຮູ້ວ່າລະຫັດເປັນຈັ່ງໃດນະ. ນີ້ຄືລະຫັດຊື່ຂອງມັນນະ, ແຕ່ວ່າຈະມີລະຫັດລັບແບບນີ້ນະ. ລະຫັດລັບແບບນີ້ໃຫ້ທຸກຄົນໄປກົດນະ. ໂອເຄ, ຂ້າພະເຈົ້າຈະຄ່ອຍໆໄປເປີດທີລະຕົວໃຫ້ທຸກຄົນເບິ່ງນະ. ພວກເຮົາມາເລີ່ມຈາກການເປີດຕົວ B ເລີຍນະ. ຕົວ B ກໍຕ້ອງເປີດຢູ່ໃນຂອບເຂດວົງນີ້ນະ, ຂອບເຂດວົງນີ້ໃຫ້ມີຕົວໜັງສືຂຶ້ນມາທີ່ນີ້ເນາະ. ການເປີດ ຄັນຖ້າວ່າເປັນຂີດກໍຕ້ອງເນັ້ນດົນໆແລ້ວຄ່ອຍວາງນະ, ເນັ້ນໃຫ້ມັນດົນໜ້ອຍໜຶ່ງຄ່ອຍວາງ. ຄັນຖ້າວ່າຄລິກປຶບ ຄລິກປຶບ ມັນກໍຈະເປັນມົນໆແບບນີ້ນະ. ໂອເຄ, ເລີ່ມຈາກຕົວ B ກໍເນັ້ນດົນ ວາງ ຈ້ຳ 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 ສາມຈ້ຳແບບນີ້ກໍຈະຂຶ້ນຕົວ B ນະ, ມັນກໍຈະຂຶ້ນຕົວອັກສອນ ຕົວໜັງສືມາແບບນີ້ນະ. ນີ້ຄືການໄຂລະຫັດນະ. ຕໍ່ໄປຄືຕົວ R ນະ, ຈ້ຳ ຂີດຕໍ່ ຜິດພາດແລ້ວມັນກໍຈະຫາຍໄປນະ, ຫາຍແບບນີ້ກໍເລີ່ມໃໝ່ນະ, ຕ້ອງໄດ້ເລີ່ມໃໝ່. B ໜຶ່ງ ສອງ ສາມ ຈ້ຳ ຂີດຕໍ່ ຈ້ຳ I ສອງຈ້ຳ ກໍເລີ່ມໃໝ່ອີກນະ, ເລີ່ມໃໝ່ອີກ ເພາະວ່າມັນຫາຍແລ້ວເນາະ. ມັນຫາຍແລ້ວກໍຕ້ອງເລີ່ມໃໝ່. ມັນກໍບໍ່ໄດ້ງ່າຍນະ, ຖືວ່າມັນຍາກສົມຄວນເນາະ, ແຕ່ວ່າເຮັດໃຫ້ມັນຈົນໄດ້ນະ, ຄັນບໍ່ໄດ້ກໍເຮັດໃຫ້ມັນໄດ້ອີກນະ. ນີ້ມັນຫາຍອີກນະ. ໂອເຄ, ໄຂຕໍ່ໄປນະ, ໄຂຈົນໄດ້. ບໍ່ໄດ້ບໍ່ເຊົາເດີ, ຄັນເຊົາແລ້ວກໍບໍ່ໄດ້ຮັບ 1 ລ້ານໃດ໋. ລະຫັດມື້ນີ້ຄ່ອນຂ້າງຍາກເນາະ, ເພາະໜັງສືຫຼາຍຕົວນະ. ແລ້ວກໍແຕະເນີ້ຍ ມັນບໍ່ຄ່ອຍຂຶ້ນເນາະ ສຳລັບຂອງຂ້າພະເຈົ້ານະ. ໂອເຄ, ໄຂມັນຈົນໄດ້ແບບນີ້ນະ, ກໍກົດທີ່ Take the Prize ກໍຈະໄດ້ຮັບເພີ່ມມາ 1 ລ້ານນະ. ນີ້ຮັບເພີ່ມມາ 1 ລ້ານ, ຕ້ອງໃຫ້ມັນຂຶ້ນເປັນຕິກສີຟ້າໆ ສີຂຽວໆ ແບບນີ້ນະ. ຕໍ່ໄປຍັງໄຂກະແຈນະ, ໄຂກະແຈນີ້ຄ່ອນຂ້າງຍາກນະ, ແລ້ວກໍໃຊ້ເວລາມັນສັ້ນເກີນໄປ 30 ວິນາທີ. ດຽວຂ້າພະເຈົ້າໄຂໄດ້ແລ້ວຈະມີການອັບເດດລົງໄປນະ. ນີ້ຄືຮັບ 1 ລ້ານລຽບຮ້ອຍແລ້ວນະ. ພົບກັນໃໝ່ໃນຄລິບຕໍ່ໄປ. ຢ່າລືມເອົາຫຼຽນຂອງແຕ່ລະຄົນໂຕນີ້ເນີ້ຍໄປຊື້ແຮງຂຸດເດີ. ການຊື້ແຮງຂຸດກໍມາທີ່ຄຳວ່າຂຸດນະ, ມາທີ່ຄຳວ່າຂຸດນີ້ນະ, ກົດຂຸດເຂົ້າໄປເນີ້ຍ. ທຸກຕົວເນີ້ຍກໍຕ້ອງມາເປີດມາຊື້ແບບນີ້ໃຫ້ມັນໄດ້ແຮງຂຸດນະ, ຊື້ນີ້ໃຫ້ມັນໄດ້ແຮງຂຸດແບບນີ້ເຂົ້າໄປນະ. ແຕ່ລະຄົນທີ່ມາຢູ່ໃນເລເວວຕ່ຳໆເນີ້ຍ ມັນກໍຈະບໍ່ໄດ້ແພງໄດ໋ເນາະ, ມັນບໍ່ໄດ້ແພງເນາະ. ຊື້ນີ້ກໍລາຄາຖືກໆເນາະ, ກໍຕ້ອງມາຊື້ແຮງຂຸດເຂົ້າໄປນະ. ເອົາ ການໃຊ້ແຮງຂຸດເຂົ້າໄປ ມັນກໍຈະຂຸດອັດຕະໂນມັດນີ້ ມັນກໍຈະຂຶ້ນອັດຕະໂນມັດມາແບບນີ້ໃຫ້ເຮົາເນາະ ເຮົາກໍຈະໄດ້ຫຼຽນໄວຂຶ້ນນະ. ພົບກັນໃໝ່ໃນຄລິບຕໍ່ໄປ.